ອຳນາດການປົກຄອງແຂວງອັດຕະປື ຈະຍຶດໄມ້ຈຳນວນ 13,000 ແມັດກ້ອນຈາກບໍລິສັດ ຊຶ່ງເຈົ້າໜ້າທີ່ບໍ່ສາມາດເປີດເຜີຍຊື່ ທີ່ຊະນະການປະມູນເມື່ອຕົ້ນເດືອນມິຖຸນານີ້ຄືນ ຍ້ອນບໍ່ປະຕິບັດຕາມຂໍ້ຕົກລົງກັບທາງການແຂວງ ຄືຍັງບໍ່ເສຍຄ່າຊະນະການປະມູນຈຳນວນ 7 ຕື້ກີບ ໃຫ້ແກ່ພາກສ່ວນທີ່ກ່ຽວຂ້ອງ. ດັ່ງເຈົ້າໜ້າທີ່ພະແນກອຸດສາຫະກຳ ແລະ ການຄ້າແຂວງອັດຕະປື ເວົ້າໃນມື້ວັນທີ 26 ມິຖຸນານີ້ວ່າ: ໂຕທີ່ວ່າເຮົາປະມູນຂາຍໄປແລ້ວເນາະ ມີຂໍ້ຕົກລົງແລ້ວຫັ້ນນະ ປະມານ 10 ກວ່າພັນແມັດກ້ອນ. ທາງບໍລິສັດເຂົາຈະບໍ່ມາໄລ່ລຽງ ເພາະວ່ານີ້ເຮົາກໍຍັງເຮັດບົດບັນທຶກກັບເຂົາ ແລະ ຖ້າວ່າເຂົາບໍ່ມາໄລ່ລຽງ ແລ້ວເຮົາຊິຍຶດເປັນຂອງລັດຄືນ. ເຂົາເຈົ້າບໍ່ມາຖອກເງິນຫັ້ນນະ ວ່າຊີ້ຊະ ແຕ່ວ່າມັນກາຍກຳນົດແລ້ວ ບໍລິມານຫັ້ນປະມານ 13,000 ມູນຄ່າ 7 ຕື້. ນາງກ່າວວ່າ ຖ້າຫາກທາງບໍລິສັດທີ່ວ່ານັ້ນ ຍັງບໍ່ເສຍຄ່າປະມູນໃນເດືອນມິຖຸນານີ້ ທາງການແຂວງກໍຈະຍຶດໄມ້ທີ່ວ່ານັ້ນຄືນ ແລະ ຈະເປີດການປະມູນໃໝ່ໃນເດືອນໜ້ານີ້ ໂດຍອາດຈະບໍ່ໃຫ້ບໍລິສັດທີ່ລະເມີດຂໍ້ຕົກລົງເຂົ້າຮ່ວມການປະມູນຕື່ມອີກ. ມີລາຍງານຈາກເຈົ້າໜ້າທີ່ແຂວງພາກໃຕ້ຕື່ມວ່າ ທ່ານ ບຸນທອງ ຈິດມະນີ ຮອງນາຍົກລັດຖະມົນຕີ ປະທານຄະນະກຳມະການກວດກາລັດຖະບານ ມີຄຳສັ່ງໃຫ້ຍຶດໄມ້ທັງໝົດໃນລົດ 27 ຄັນ ທີ່ຍຶດໄດ້ຢູ່ດ່ານຊາຍແດນພູເກືອເປັນຂອງລັດ ໃນຕົ້ນເດືອນມິຖຸນາ ຍ້ອນເປັນໄມ້ຜິດກົດໝາຍ. ນາງເວົ້າຕື່ມອີກວ່າ ສຳລັບໄມ້ຈຳນວນທີ່ທາງການແຂວງອັດຕະປືຍຶດໄດ້ຈາກລົດ 27 ຄັນເມື່ອຕົ້ນເດືອນມິຖຸນານີ້ ຍັງບໍ່ມີລາຍງານວ່າຈະເປີດປະມູນຫຼືບໍ່. ປັດຈຸບັນຄະນະກຳມະການສະເພາະກິດກຳລັງສືບສວນສອບສວນຫາທີ່ມາຂອງໄມ້ນັ້ນຢູ່. ກ່ຽວກັບເລື່ອງນີ້ ວິທະຍຸເອເຊຍເສລີໄດ້ຕິດຕໍ່ໄປຍັງຄະນະພັກແຂວງອັດຕະປືຕື່ມ ເພື່ອຂໍຮູ້ຂໍ້ມູນ, ແຕ່ເຈົ້າໜ້າທີ່ບໍ່ສະດວກທີ່ຈະໃຫ້ຄຳຕອບໄດ້.